ມື້ເຊົ້າຂາຍແພງ ມື້ແລງຂາຍຖືກ ເອົາ ປ່ຽນໃຈ ມື້ແລງຈັ່ງມາຊື້ເດີ. ສະບາຍດີ ແລະກະສະຫວັດດີຕອນເຊົ້າໆເນາະທຸກຄົນເນາະ. ໄກ່ກະກິນກະຈັກແລ້ວ ເປັນທີ່ຮຽບຮ້ອຍເນາະ ໄກ່ 10 ໂຕຢູ່ນີ້ນະ. ມີລຸ້ນເນາະ ໂຕ 50 60 ມັນຊິໄດ້ບໍ່ເນາະ. ໄປລຸ້ນນຳກັນເດີທຸກຄົນເດີ. ໄກ່ກະບໍ່ຫຼາຍປານໃດທຸກຄົນ ເພາະວ່າລ້ຽງແລ້ວບໍ່ໄດ້ໂຄ ບໍ່ໄດ້ເຊີເຈີ ມັນກະເລີຍມັນບໍ່ແພ້ກາເນາະ ກາມາໜ້າຫຼາຍໆ. ຄົນ ໄປລຸ້ນນຳກັນເນາະ ວ່າໄກ່ພິມພອນມັນຊິໄດ້ໂຕເທົ່າໃດທຸກຄົນ. ງານນີ້ມີລຸ້ນ. ມາຮອດເຮືອນເອື້ອຍແລ້ວກະພິມພອນກະແວ່ເອົາໄກ່ກ່ອນທຸກຄົນເອີຍ ເພາະວ່າມາເອົາໄກ່ຢູ່ເຮືອນເອື້ອຍ ອອມມາໄວ້ຢູ່ເຮືອນເອື້ອຍ. ນີ້ຊື້ເປົາແລ້ວ ເປັນທີ່ຮຽບຮ້ອຍແລ້ວທຸກຄົນ. ພິມພອນກະຊິໄດ້ໄປແລ້ວເນາະ ບັດນີ້ເນາະ ປະມານ 5 ໂມງເຊົ້ານີ້ແຫຼະທຸກຄົນເອີຍ. ໄປກັນເລີຍເນາະທຸກຄົນເນາະ. ວ່າພິມຊິບໍ່ໄດ້ຖ່າຍຕອນໄປເດີ ເພາະວ່າຍະທຸກຄົນ. ທຸກຄົນ ມາຮອດນີ້ກະແວ່ຂາຍໄກ່ກັນເນາະ. ນະ ເບິ່ງກ່ອນດູ ເອົາບໍ່ໄດ້ແລ້ວກະຢ່າ 32 ເຊໂນບໍ່ເອົາໄກ່ເລີຍ. ເອີ ເຂົາເປັນຕາຍເລີຍ ເຕັງບໍ່ໄດ້ລົງສອງສາມທິດ ເອົາລົງເຊໂນ ເອົາແຕ່ໄກ່ໃຫຍ່ ໂຕໃຫຍ່ໂຕເທົ່າໃດໝູ່? ອັນໂຕ 60 ເຮີ້ຍ. ໂອ້ຍ ເອົາໂຕກະເບິດນັ້ນນະ ໂຕ 50 ກະໄດ້ທັງເບິດນະ. ເອົາເບິ່ງເຮີ້ຍ ໄກ່ນ້ອຍເຕັງບໍ່ໄດ້ເອົາ ເອົາຊ່ຳນັ້ນຂຶ້ນເມືອ ກະຊ່ຳນັ້ນແຫຼະ ໂຕກະຈັບເບິ່ງກ່ອນ. ໄກ່ໂຕຈັກໂຕ? ໄກ່ 11 ໂຕເຮີ້ຍ. ໄກ່ເຮົານະ 10 ໂຕ ແລ້ວໄກ່ເຂົາຝາກໂຕໜຶ່ງ. ອັນນັ້ນ ເອີ ໄດ້ຂາຍແຕ່ຫອຍ ມັນຈະເປັນແນວນັ້ນໂລດ ແຕ່ລະປີ ຄັນໄກ່ ໄກ່ບໍ່ໄດ້ຂາຍ. ພິມພອນຊິໄປເບິ່ງບ່ອນອື່ນຕໍ່ເນາະ. 18 32 ອັນນີ້ ເອີ ຜັກອັນ ຜັກບົ້ງເຮີ້ຍ ຜັກບົ້ງກັບຜັກຫວານຄື ຢູ່ນີ້ແຫຼະນີ້. ເອີ ຜັກຫວານຄືນະ ໜຶ້ງກິນບໍ່? ເອີ ໜຶ້ງກິນ. ອັນນີ້ເອີຍ ບໍ່ແມ່ນຜັກກູດນະ? ບໍ່ ເອີ້ນຜັກຫວານຄື. ເອີ ຜັກຫວານຄືເຂົາເອີ້ນເຮີ້ຍ. ມາແຕ່ດົງບໍ່? ເອີ ດົງແບບຢູ່ນຳໄຮ່ນຳນາແນວນີ້ຫັ້ນນະ. ມັດເທົ່າໃດ? ມັດ 5000 ເລີຍ. ສາມມັດ 10 ບໍ່? ເອີ ເອົາແມ່ ອະ ເຕັງເຮັດໜຶ້ງກິນ. ເອີ ບາງຄົນກໍມັກແທ້ໃດເຮີ້ຍ ມັນຫວານ. ເອີ ຜັກຫວານຄືເຂົາເອີ້ນ. ໄກ່ໃຫຍ່ກະລາຄາຖືກບໍ່ດຽວນີ້ນະ? ໂລ 70 75 ຄັນໄກ່ງາມໆ. ເອີ ເຕັງໄປຂາຍກະ 80 ເຕັງບໍ່ໄດ້. ເອີ ໄກ່ນ້ອຍໄກ່ໃຫຍ່ໄປກວາດເອົາໝົດ. ເອີ ເຕັງບໍ່ໄດ້ຂາຍໄກ່ແຕ່ເຫິງແລ້ວ ໄປຈັກລາຄາໄກ່ໄດ້ປີນີ້ນະ. ເອີ ບໍ່ ມັນເປັນຊ່ວງ. ເອີ ຮູ້ຈັກບໍ່ເປັນລາຄາປານນີ້ ເຕັງກໍບໍ່ຈັບມາແລ້ວ. ຈັກເປັນບໍ່ເປັນ ຂາເຕັງຫັ້ນບໍ່ເອົາ ບໍ່ເອົາເລີຍ. ເອີ ເຈົ້າວ່າຄືກັນແຫຼະ ຂາເລີກກັບເຈົ້າວ່າ. ບໍ່ ເອົາໄປລອງເບິ່ງ. ເອີ ເປັນບໍ່ໄຫວ ເທື່ອເຂົາເອົາກໍມີ ແຕ່ວ່າບໍ່ຄືເກົ່າ. ເບິ່ງເຮີ້ຍ ໄກ່ເນາະ ນີ້ກໍນ້ອຍຂາຍຍາກບໍ່ເຮີ້ຍ ດຽວນີ້ນະ? ໂອ້ ເຂົາບໍ່ຊື້ ອັນ ມັນເປັນແນວໃດເດເນາະ. ອັນນີ້ອາໂຕເຍີນະ ອາໄສຂາຍໄປເຊໂປນເມືອງພີນ. ເອີ ຜັກບົ້ງລະ. ໂອ້ຍ ອີ່ແມ່ກໍຂາຍບໍ່ໄດ້ເດ້ ງາມເດ້. ບໍ່ໄດ້ເດ້ ເອີ ໄກ່ຢູ່ໜ້າງາມແລ້ວ ໄກ່ ເທົ່າເລີວາເທົ່າອັນນີ້ນະ ໂຕ 60 ມື້ນີ້ໂຕ 50 ກໍຂາຍ. ເອົາບໍ່ໄດ້ບໍ່? ຢ້ານບໍ່ໄດ້ມຸງໂຕສາມນີ້ນະ ບໍ່ໄດ້ ບໍ່ເສຍໝູ່ປ້ອຍເວັນ. ມັນບໍ່ໄດ້ແດ່ໂຕສາມເສີຍ. ເຂດໜ້າລະເອີຍ ເຂດໜ້າ ແກ່ກະຄຳປົນໜ້ອຍໜຶ່ງ. ເອີ ລະເອີຍ ງາມແທ້ໃດ ຍອດອ່ອນໆທັງໝົດ ດຶງຂຶ້ນມາໂລດ ມັດໄວ້ເລີຍ ເອີ. ໄກ່ກໍໄກ່ເນາະພີ່ນ້ອງເອີຍ ໄກ່ບໍ່ເປັນລາຄາ ສົງໄສໄດ້ເອົາມືປ່ອຍອີກແລ້ວເນາະ. ເອີ ແມ່ນຫັ້ນແຫຼະ ຂ້ອຍບໍ່ໄດ້ຂາຍໄກ່ແຕ່ເຫິງແລ້ວ ມາເອົາມາເບິ່ງວ່າ ບໍ່ເປັນລາຄາຄືເດືອນໜຶ່ງເດືອນສອງຊີ້ເນາະ. ແມ່ນແຫຼະ. ແລະແລ້ວກໍມາຮອດຕະຫຼາດຈົນໄດ້ທຸກຄົນເອີຍ. ຊິມີບ່ອນນັ່ງບໍ່ເດ້ເນາະ. ໄກ່ສາວພິມກໍບໍ່ໄດ້ຂາຍຊ້ຳທຸກຄົນເອີຍ. ເອົາຂຶ້ນໄປນັ່ງຂາຍດີກວ່າເນາະ ບັດນີ້ເນາະ. ວ້າວ ມາສາຍ ບໍ່ມີບ່ອນນັ່ງ ເຕັມເບິດເລີຍຢູ່ຊື່ກັນເນາະ. ຮະ? ໄດ້ເລີຢູ່ເປົ່າ ໄດ້ຜັກ. ໂອ້ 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 ມາຕະຫຼາດ ບໍ່ມີບ່ອນນັ່ງ ມາສາຍ. ເອົາເດ້ ເອົາວ່າຈະຂາຍໄກ່ ແລ້ວໄກ່ໜູເປັນລາຄາຈັກນີ້. ມີບ່ອນນັ່ງພີ່ນ້ອງເອີຍ ເຕັມເບິດຊິເດີກະດີ. ນັ່ງຕໍ່ເດີ ໝ່ອງນີ້ນະ ບໍ່ມີໝ່ອງນັ່ງລະ ມາສາຍ. ນີ້ ເອົາເຄື່ອງກັນທຸກຄົນເລີຍບາດນີ້. ໄປເອົາເຄື່ອງມາແລ້ວກະກອງເຄື່ອງຂາຍກະແລ້ວ ກະພໍດີແຈ້ງນະທຸກຄົນ. ຢ່າວ່າເອົາລົດເຈົ້ານີ້ໄປ. ເຄື່ອງສາວພິມກະບໍ່ມີຫຼາຍປານໃດທຸກຄົນ ຄວາມຫວັງມາຂາຍໄກ່ເນາະ ໄກ່ພັດຄືຊິບໍ່ໄດ້ຂາຍດອກທຸກຄົນເອີຍ ລຸ້ນເນາະ. ໄກ່ສາວພິມກະຢູ່ເປົ່າພຸ້ນທຸກຄົນເອີຍ. ຂາຍກະເລີຍບໍ່ຫຼາຍປານໃດທຸກຄົນ ຍັງຈະບ້າງ ໄກ່ກະບໍ່ໄດ້ຂາຍຊ້ຳເນາະ ເອົາໄປເບິ່ງເພິ່ນສັ່ງ ແຕ່ວ່າໜ້າຊິໄດ້ລາຄາຫຼຸດນະທຸກຄົນ. ພິມພອນກະຊິໄດ້ມື້ແລ້ວທຸກຄົນເອີຍ ໄກ່ໄປຂາຍທາງໜ້າລອງເບິ່ງເນາະ. ຫັ້ນເລີຍ. ເທົ່າໃດ? ມີປາຍທີ່ເຫຼືອງໆ ເຍີະໆ ທັງເທິງນັ້ນເດ້. ເອີ ໂອເຄ ໂອເຄ. ມັນມີຕູ້ແກ້ວ ເຫັນໂທລະສັບມັນ. ໂອເຄ ໂອເຄ ຊິໄປສົ່ງຫັ້ນເນາະ ເພິ່ນບອກໄປສົ່ງຫັ້ນທຸກຄົນເອີຍ. ໂດຍ ໂດຍ ສົ່ງຮ້ານນີ້ນະທຸກຄົນເນາະ ນີ້. ສາວ ເອົາໄກ່ມາສົ່ງ. ນີ້ມາສົ່ງອາຫານເພິ່ນນີ້ທຸກຄົນ ໄດ້ຂາຍຫຼຸດລາຄາທີ່ພິມພອນຢູ່ໃດເນາະ. ເອົາໄກ່ມາສົ່ງ. ໂດຍ ເອີຍ ຢູ່ຮ້ານເສີມສວຍ ລາວບອກມາສົ່ງນີ້ຫວ່າ. ໄດ້ໂຕ 40 ທຸກຄົນເອີຍ. ໂຕ 40 11 ໂຕ 440,000 ໂດຍ. 17 ໂຕ. 11. ຢາມເມືອແລ້ວບໍ່? ໂດຍ ຢາມເມືອແລ້ວ. ປັບໜຶ່ງເດີ ດຽວເອົາເງິນທອນມາໃຫ້. ມີເງິນທອນບໍ່? ມີ ຫຼືໃຫ້ແຖມເລີຍບໍ່? ປັບໜຶ່ງເດີ. ຂອບໃຈເດີ. ວ້າວ ໝົດແລ້ວທຸກຄົນເອີຍ ເມື່ອວັນນີ້ກໍດີ ໄກ່ກໍໝົດເປັນທີ່ຮຽບຮ້ອຍແລ້ວທຸກຄົນ ພິມພອນກໍຊິໄດ້ເມືອ. ນີ້ແຫຼະ ເພິ່ນວ່າກຳດີກໍດີກວ່າກຳຕົດເນາະ ບັນນີ້ກໍດີ ກໍຍັງດີ ຫຼຸດໜ້ອຍດຽວທຸກຄົນເອີຍ. ທຸກຄົນ ມາຮອດບ້ານຜັກ ບ້ານຜັກຂະຫຍານີ້ ສາວພິມກໍແວ່ຊື້ແຕງໂມມາຕ້ອນຫຼານກັນເນາະ ເພາະວ່າຫຼານເວົ້າວ່າ ປ້າພິມ ຊື້ແຕງໂມມາຕ້ອນເຮົາແດ່ເດີ ວ່າ ຊື້ຮ້ານເກົ່າເຈົ້າເດີມນີ້ລະ. ມາບັກເຍີໆ ເອົາມາດຽວກໍພໍແລ້ວ ເຍີຊ່ຳນີ້ລະເຈີ. ເອົາມາໜຶ່ງ ເອົາມາໜຶ່ງພີ່ນ້ອງ. ໂດຍ ເຮົາເອົາເສື້ອຖົງເປົາເຮົາກໍໄດ້ ເຮົາມີຖົງເປົາຢູ່ ມັນຈັ່ງບໍ່ຍະ. ມີແຕ່ຮ້ານໝາກໂມທັງໝົດໝ່ອງນີ້ພີ່ນ້ອງເອີຍ. ຮ້ານໝາກໂມຂາຍ ມື້ເຊົ້າຂາຍແພງ ມື້ແລງຂາຍຖືກ. ເອົາ ປ່ຽນໃຈ ມື້ແລງຈັ່ງມາຊື້ເດີ. ເອົາເງິນນີ້ ໂອ້ ແມ່ຄ້ານີ້ກໍຊ່າງເວົ້າແທ້. ມື້ເຊົ້າຂາຍແພງ ມື້ແລງຂາຍຖືກໄດ້ ບໍ່ໄດ້ດອກ ບໍ່ປ່ຽນໃຈ ມື້ແລງຈັ່ງມາຊື້ນີ້. ໝາກໂມກໍໄດ້ເປັນທີ່ຮຽບຮ້ອຍແລ້ວທຸກຄົນ ສາວພິມກໍຊິໄດ້ເມືອແລ້ວບັດນີ້ ໄດ້ຂອງຕ້ອນຫຼານລະ. ທຸກຄົນເອີຍ ອອກຈາກຜັກຂະຫຍາແລ້ວ ຮອດບ້ານໜອງດື່ນເນາະ ຮອດບ້ານໜອງດື່ນກໍສາວພິມວ່າຊິແວ່ຊື້ເຂົ້າເປັດລອງເບິ່ງອີກ. ມີຢູ່ບໍ່ເຂົ້າເປັດນະ? ໜ້ອຍກໍເອົາ ຢ່າໄດ້ຫຼາຍໄດ້ຫັ້ນແຫຼະ. ມາຊື້ເຂົ້າໄປ ເຂົ້າໄປເພິ່ນກະມີບໍ່ຫຼາຍເນາະທຸກຄົນ. ເອົາ ຂ້ອຍນະມາເຫິງເຕີບແລ້ວ ຫາກ່ອນນັ້ນນະ ໄດ້ຫາກ່ອນ ຄັນມີຈັກເຈີ. ຫຳນະອ່ອນຄືເດ້ເນາະ ໄປປະມານເທົ່າໃດຫັ້ນນະ. ນີ້ ລາວກໍໄດ້ ພໍດີ ພໍດີໄດ້ເລີຍເນາະ. ການຮອດ 20 ກໍຂ້ອຍກໍເອົາ 20 ຄືກັນ. ແມັດ ມາຮອດຊ້ຳ ພໍດີ 10,000 ເນາະ. ຂອບໃຈຄືກັນ. ເຂົ້າປ່ຽນກໍໄດ້ຮຽບຮ້ອຍແລ້ວທຸກຄົນເອີຍ ຊິໄດ້ເມືອແລ້ວບັດນີ້ນະ ພໍໝົດແລ້ວບັດນີ້ນະ ແຕ່ລະອັນກໍດີ. ຍາມແລ້ງພັດຝຸ່ນ ຍາມຝົນພັດຕົມ ທຸກຄົນເອີຍ. ທຸກຄົນ ມາຮອດເຮືອນຮຽບຮ້ອຍແລ້ວເນາະ ພິມພອນກໍດີ. ມາຮອດນີ້ພິມພອນກໍຂໍຈົບຄລິບພຽງເທົ່ານີ້ເນາະທຸກຄົນເນາະ. ມາລົງຕຸງນັ່ງຊື່ໆທຸກຄົນ. ກາບທັກທາຍສະບາຍດີ ແລະກໍສະຫວັດດີໝົດສູ່ຜູ້ສູ່ຄົນເນາະ.